າເຄີຍສົງໄສບໍ່ວ່າໂລກກຳເນີດຂຶ້ນມາຈາກໃສ? ທຳມະຊາດທີ່ເຮົາເຫັນເປັນດັ່ງທຸກມື້ນີ້ຫຼືບໍ່? ຊຶ່ງຂໍ້ສົງໄສນີ້ມີນັກດາລາສາດຫຼາຍຂະແໜງຫາຄຳຕອບ ແລະ ເຊື່ອວ່າໂລກມີອາຍຸຫຼາຍກວ່າ 4.5 ພັນລ້ານປີມາແລ້ວ. ການກຳເນີດຂອງໜ່ວຍໂລກນັ້ນ ໃນສະໄໝຍັງບໍ່ທັນໄດ້ມີວິທະຍາສາດ, ມະນຸດເຮົາເຊື່ອວ່າໂລກແມ່ນເທບພະເຈົ້າ ຫຼື ຜູ້ສັກສິດເປັນຜູ້ສ້າງຂຶ້ນ ແລະ ເຊື່ອວ່າໂລກມີລັກສະນະເປັນແຜ່ນພຽງ. ຄວາມກ້າວໜ້າຂອງວິທະຍາສາດໄດ້ຊ່ວຍໃຫ້ມະນຸດເຮົາຮູ້ຈັກໂລກຫຼາຍຂຶ້ນ. ການກຳເນີດໂລກໃນທາງວິທະຍາສາດແມ່ນມີຫຼາຍທິດສະດີຢັ້ງຢືນ. ແຕ່ອີງຕາມທິດສະດີຫຼັກຂອງທ່ານ ຄານ ແລະ ທ່ານ ປັສ, ປີແອ ຊີມົງ ລາປັສ ໄດ້ສະເໜີວ່າ ໜ່ວຍໂລກກຳເນີດມາຈາກກາສ, ຝຸ່ນ, ໝອກ, ຄວັນ ເຊິ່ງມີຂະໜາດໃຫຍ່ທີ່ມີຄວາມຮ້ອນສູງ ເຊິ່ງມາລວມຕົວກັນ ແລ້ວມີການໝູນອ້ອມຮອບຕົວເອງ. ເມື່ອຄວາມໄວຂອງການໝູນເພີ່ມຂຶ້ນ ກໍເຮັດໃຫ້ເກີດການຫົດຕົວຂອງສິ່ງຕ່າງໆເຫຼົ່ານີ້ກາຍເປັນກ້ອນແໜ້ນຂຶ້ນ. ໃນຂະນະທີ່ມັນເຢັນຕົວລົງ, ສານທີ່ເປັນສ່ວນປະກອບພວກໃດທີ່ມີຄວາມໜາແໜ້ນກວ່າກໍຈະລົງໄປຢູ່ໃຈກາງຂອງໜ່ວຍມົນກົມທີ່ຈະກາຍເປັນໂລກ. ສ່ວນທີ່ເບົາກວ່າກໍຈະເປັນອົງປະກອບຢູ່ພາຍນອກ, ເຊິ່ງພາຍໃນນັ້ນປະກອບມີອາຍນ້ຳ ແລະ ກາສຄາບອນໄດອອກໄຊ ຟົ້ງກະຈາຍຂຶ້ນມາພ້ອມກາສຕ່າງໆ ເຮັດໃຫ້ເກີດຊັ້ນບັນຍາກາດຫຸ້ມຫໍ່ໂລກ. ເມື່ອໂລກເຢັນໂຕລົງ ແລະ ເກີດການເຄື່ອນທີ່ຂອງແຜ່ນເປືອກໂລກເມື່ອ 1,400 ລ້ານປີກ່ອນ ໃນອະດີດຈົນເຖິງປັດຈຸບັນ, ດັ່ງຮູບຕໍ່ໄປນີ້ ແລະ ນີ້ກໍແມ່ນການກຳເນີດໂລກທີ່ມະນຸດເຮົາອາໄສຢູ່ໃນປັດຈຸບັນ. ໂລກມີຄຸນສົມບັດປຽບເໝືອນຖົງແມ່ເຫຼັກຂະໜາດໃຫຍ່ທີ່ຝັງຢູ່ໃຕ້ໂລກ, ໂດຍວາງຕົວໃນທາງເໜືອໃຕ້ ແລະ ແຜ່ຖົງແມ່ເຫຼັກອອກປົກຄຸມໂລກ ເອີ້ນວ່າຖົງແມ່ເຫຼັກໂລກ. ຖົງແມ່ເຫຼັກໂລກເກີດມາຈາກປາກົດການໄດນາໂມ ຫຼື ການໝູນວຽນ ເຮັດໃຫ້ເກີດການຊັກນຳໄຟຟ້າຂຶ້ນຈົນເກີດເປັນຖົງແມ່ເຫຼັກ. ຢູ່ອ້ອມຮອບແມ່ເຫຼັກມີຖົງແມ່ເຫຼັກ ແລະ ຖົງແມ່ເຫຼັກຈັດລຽນກັນຢູ່ເປັນເສັ້ນໆ. ທິດຂອງເສັ້ນແມ່ເຫຼັກແມ່ນມີທິດອອກຈາກຂົ້ວເໜືອເຂົ້າຫາຂົ້ວໃຕ້. ທຽບກັບຕົວຈິງໃນຊີວິດປະຈຳວັນ, ເຮົາຈະສັງເກດເຫັນກັງຫັນລົມ, ກັງຫັນນ້ຳ, ເຄື່ອງປັ່ນໄຟ ແລະ ອື່ນໆ ລ້ວນແລ້ວແຕ່ມີການໝູນວຽນຈົນກໍ່ໃຫ້ເກີດການຊັກນຳໄຟຟ້າ ຫຼື ທີ່ພວກເຮົາຮູ້ຈັກກັນໃນນາມໄຟຟ້າພະລັງງານນ້ຳ, ໄຟຟ້າພະລັງງານລົມ. ສະນັ້ນ, ເຮົາຈຶ່ງສາມາດສະຫຼຸບໄດ້ວ່າ ຖົງແມ່ເຫຼັກໂລກເກີດມາຈາກປາກົດການໄດນາໂມ ຫຼື ການໝູນວຽນ ເຮັດໃຫ້ເກີດການຊັກນຳໄຟຟ້າຂຶ້ນຈົນເກີດເປັນຖົງແມ່ເຫຼັກ. ຖົງແມ່ເຫຼັກໂລກເປັນຮູບວົງຮີບໍ່ສົມດຸນ ຍ້ອນອິດທິພົນຂອງລົມສຸລິຍະເຮັດໃຫ້ດ້ານທີ່ໃກ້ກັບດວງອາທິດມີຄວາມກວ້າງໜ້ອຍກວ່າດ້ານທີ່ກົງກັນຂ້າມກັບດວງອາທິດ. ຖົງແມ່ເຫຼັກໂລກບໍ່ແມ່ນສິ່ງທີ່ຄົງທີ່, ແຕ່ມີການປ່ຽນແປງຄວາມເຂັ້ມ ແລະ ມີການສະຫຼັບຂົ້ວເໜືອໃຕ້. ທົ່ງແມ່ເຫຼັກໂລກແມ່ນແຜ່ອອກໄປບໍ່ມີບ່ອນສິ້ນສຸດ, ເຖິງຈະມີຄວາມເຂັ້ມອ່ອນລົງເລື້ອຍໆ ແມ້ຢູ່ຫ່າງຈາກແຫຼ່ງກຳເນີດ. ຂອບເຂດຂອງທົ່ງແມ່ເຫຼັກໂລກແຜ່ອອກໄປຄວບຄຸມພື້ນທີ່ຫຼາຍໝື່ນກິໂລແມັດໃນອະວະກາດ, ເຊິ່ງມີຊື່ວ່າແມັກນີໂຕສະເຟຍ. ທົ່ງແມ່ເຫຼັກໂລກມີປະໂຫຍດທີ່ເບິ່ງບໍ່ເຫັນຄື ຊ່ວຍດັນບ່ຽງລັງສີ ແລະ ອະນຸພາກບັນຈຸຕ່າງໆຈາກອະວະກາດທີ່ຕຳໃສ່ໂລກໃຫ້ບ່ຽງອອກໄປຈາກໂລກ. ສັດບາງຊະນິດສາມາດອົບພະຍົບໄດ້ເປັນໄລຍະທາງໄກໆໂດຍບໍ່ຫຼົງ, ເພາະມັນມີຄວາມສາມາດຮັບຮູ້ທົ່ງແມ່ເຫຼັກ. ມະນຸດເຮົານຳໃຊ້ທົ່ງແມ່ເຫຼັກໂລກ ຫຼັງຈາກທີ່ພົບວ່າ ເມື່ອວາງແທ່ງແມ່ເຫຼັກລົງເທິງວັດຖຸປາຍແຫຼມ ເພື່ອໃຫ້ໝູນໄດ້ຕາມໜ້າພຽງອິດສະຫຼະ, ແທ່ງແມ່ເຫຼັກຈະວາງຕົວໃນທາງເໜືອໃຕ້ສະເໝີ, ເຊິ່ງເປັນຫຼັກການໃນການສ້າງເຂັມທິດເພື່ອບອກທິດທາງ. ທົ່ງແມ່ເຫຼັກໂລກຊ່ວຍໂລກຈາກການປະທະໂດຍກົງຂອງລົມສຸລິຍະຈາກດວງອາທິດໃຫ້ຜ່ານໂລກໄດ້ຢ່າງປອດໄພ, ປະຫຼົງເຫຼືອໄວ້ພຽງແຕ່ແສງອໍໂຣຣາທີ່ຄ້າຍຄືຜ້າກັງເຮືອງແສງຂະໜາດໃຫຍ່ທີ່ຜິວໄຫວງົດງາມດັ່ງພາບສິລະປະເທິງທ້ອງຟ້າໃຫ້ເຮົາໄດ້ຊື່ນຊົມຄວາມງົດງາມເທົ່ານັ້ນ. ແມ່ເຫຼັກມີທັງເກີດຂຶ້ນໃນທຳມະຊາດ ແລະ ມະນຸດຜະລິດຂຶ້ນ ຫຼື ແມ່ເຫຼັກທຽມ. ແມ່ເຫຼັກເກີດໃນທຳມະຊາດແມ່ນແຮ່ເຫຼັກທີ່ມີຢູ່ໃນທຳມະຊາດທີ່ມີແມັກນີໄຕ. ແມ່ເຫຼັກມີສອງປະເພດຄື ແມ່ເຫຼັກຖາວອນ ແລະ ແມ່ເຫຼັກຊົ່ວຄາວ. ໃນນີ້ເຮົາຈະເວົ້າແຕ່ແມ່ເຫຼັກຖາວອນ. ແມ່ເຫຼັກຖາວອນແມ່ນແມ່ເຫຼັກທີ່ຮັກສາຄຸນລັກສະນະຂອງແມ່ເຫຼັກໄດ້ຕະຫຼອດໄປ. ຢູ່ອ້ອມຮອບທ່ອນແມ່ເຫຼັກມີທົ່ງແມ່ເຫຼັກ ແລະ ທົ່ງແມ່ເຫຼັກຈັດກັນຢູ່ເປັນເສັ້ນໆ. ທິດຂອງເສັ້ນແມ່ເຫຼັກແມ່ນມີທິດອອກຈາກຂົ້ວເໜືອເຂົ້າຫາຂົ້ວໃຕ້. ສະຫຼຸບລວມແລ້ວ, ຢູ່ອ້ອມທົ່ງແມ່ເຫຼັກຈັດກັນຢູ່ເປັນເສັ້ນໆ. ທິດຂອງເສັ້ນແມ່ເຫຼັກແມ່ນມີທິດອອກຈາກຂົ້ວເໜືອເຂົ້າຫາຂົ້ວໃຕ້. ແລະ ໂລກກໍແມ່ນແມ່ເຫຼັກອັນໜຶ່ງ, ເຊິ່ງເອີ້ນວ່າທົ່ງແມ່ເຫຼັກໂລກ. ເສັ້ນແຮງແມ່ເຫຼັກຂອງແມ່ເຫຼັກໂລກແມ່ນມີທິດອອກຈາກຂົ້ວໃຕ້ເຂົ້າຫາຂົ້ວເໜືອ. ຢູ່ອ້ອມຮອບທ່ອນແມ່ເຫຼັກມີທົ່ງແມ່ເຫຼັກ. ດັ່ງນັ້ນເພິ່ນຈຶ່ງປຽບທຽບໄດ້ວ່າ ໜ່ວຍໂລກກໍແມ່ນທ່ອນແມ່ເຫຼັກຂະໜາດໃຫຍ່ອັນໜຶ່ງ, ເຊິ່ງຂົ້ວເໜືອຂອງແມ່ເຫຼັກໂລກແມ່ນຢູ່ຂົ້ວໂລກໃຕ້ ແລະ ຂົ້ວໃຕ້ຂອງແມ່ເຫຼັກແມ່ນຢູ່ຂົ້ວໂລກເໜືອ.